ຂອງຂີ້ໝາ ໂອ້ ເມື່ອຍເດ້. ໂອ້ຍ ໝູກກໍບໍ່ປິດຊ້ຳ. ຕິດມາຢູ່ນີ້. ເຮັດໃຫ້ເຈົ້າອັນມາຢູ່ພີ້ເນາະ. ໂດຍ. ກໍເລີຍເສຍໝູໂຕໜຶ່ງ. ໂດຍ. ລ້ານ ຈັກລ້ານແທ້? ແມ່ນບໍ່? 150,000. 3 ລ້ານເນາະ ນຳເຮົານີ້ 1 ລ້ານ. ໄດ້ 4 ລ້ານ. ລ້ານປາຍ. ໂອ້ ຫ້ອງນີ້ເນາະ ພີ່ນ້ອງເອີຍ ໄດ້ລະເນາະ. ໂອ້ ສາວແຕ້ວສອງນີ້ລໍແລ້ວນີ້ ພີ່ນ້ອງເອີຍ ໂພດແຫຼະນີ້ເນາະ. ໃຫ້ຍ່າງນີ້ບໍ່ໄດ້ບໍ່ນີ້ເອື້ອຍນີ້ນະ? ມັນແອບຕະຫຼອດ. ໂອ້ຍ ພໍໆສ່ຳກັນກັບລູກສາວແຕ້ວ ພີ່ນ້ອງເອີຍ. ຈັກປີແລ້ວເກາະ? 3 ປີ. 3 ປີນີ້ແຫຼະ. ໂດຍ. ຍັງຕິດແມ່ຢູ່ນີ້ເນາະ. ປະບໍ່ໄດ້ເລີຍ ຢູ່ກັບເອື້ອຍກໍບໍ່ຢາກຢູ່ ກັບແມ່ເຖົ້າກໍຢາກຢູ່ ໃຫ້ກໍແອບກໍເຂົາຂີ້ຄ້ານເອົາແຫຼະນະ. ແບບວ່າຕິດແຕ່ນຳແມ່ນະນີ້ເນາະ. ໃຫຍ່ແລ້ວເນາະ ຍັງ ຕັກນ້ຳກໍບໍ່ໄດ້ຜູ້ດຽວ ຕັກກັບມັນ. ເບື້ອງໜຶ່ງຫາບນ້ຳ ເບື້ອງໜຶ່ງຫາບລູກ. ໂດຍ. ໂພດແຫຼະນີ້ພີ່ນ້ອງເນາະ. ມັນໄຫ້ກັບເອື້ອຍກໍບໍ່ຢາກຢູ່ ກັບແມ່ເຖົ້າບໍ່ຢາກຢູ່. ໂອ້ ໂອ້ຍເນາະ ໃຫຍ່ແລ້ວ ຍ່າງເອົາແລ້ວເຮີ້ຍ ເປັນບ່າວແລ້ວເນາະ ລຳບາກແມ່ແລ້ວແບບນີ້. ໃສອັນເອື້ອຍລາວໄປໃສ ໃຈດີຢູ່ໃສ? ເພິ່ນວ່າງຢູ່ບໍ່? ເອີ້ນລາວມາຢູ່ຫັ້ນ ໃຈດີ ເນາະ. ເອົາແຫຼະພີ່ນ້ອງເນາະ ເປີດພາບມາກະພົບເຈີກັບທາງແມ່ນ້ອງໃຈດີເນາະ ອຸ້ມລູກພີ່ນ້ອງເນາະ. ປາໂທ ນີ້ແຫຼະເນາະ ສາຍາກະຕາມທີ່ເຄີຍເຫັນມາກະພີ່ນ້ອງກໍຄືວ່າສາວແຕວສອງຫັ້ນແຫຼະພີ່ນ້ອງເນາະ. ກ່ອນຊິເວົ້າກະແບບນີ້ເລີຍພີ່ນ້ອງ ລູກສາວແຕວກະທີມງານເຂົາໄປຫານີ້ໄຫ້ຮ້ອງຢ່າງດຽວ. ອັນນີ້ດີແຕ່ວ່າລາວບໍ່ໄຫ້ ອັນນີ້ພີ່ນ້ອງເນາະ. ເອົາແຫຼະພີ່ນ້ອງເນາະ ມາພົບມາເຈີກັນກະເຄສຂອງທາງນ້ອງໃຈດີເນາະ ກ່ອນຊິເດີນທາງກັບບ້ານມື້ນັ້ນກະສຳລັບທາງແຈ້ງຂ່າວດີເນາະ ຢູ່ໃນລະຫວ່າງຕໍ່ເຕີມຝາກະຈາດບ້ານເຮືອນຊານ ທີ່ຊົນທີ່ພັກທີ່ເຊົາເນາະພີ່ນ້ອງເນາະ. ມື້ນີ້ກະມາພູດມາຄຸຍ ແລ້ວກະຈະມາຖາມທາງພໍ່ແມ່ພີ່ນ້ອງ FC ເຮົາ ທີ່ໄດ້ຮັບໄດ້ຊົມນຳກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ໃນທີມງານເຮົານຳເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ຄລິບທີ່ແລ້ວ ຫຼືວ່າປະມານ 2-3 ມື້ເນາະ ທີ່ບໍ່ຊຽງໄດ້ແຈ້ງໄປ ເພາະວ່າມີຍອດສົມທົບທາງເອື້ອຍໃຈດີເນາະ ຫຼືວ່າທາງພີ່ໃຈດີ ງົບ 2,000 ບາດເນາະພີ່ນ້ອງເນາະ. ກະເລີຍຈະມາຖາມເນາະ ຫຼັກໆເລີຍບໍ່ຊຽງຈະຖາມທາງພໍ່ແມ່ພີ່ນ້ອງ FC ເຮົານີ້ແຫຼະພີ່ນ້ອງ ວ່າເຫັນດີນຳບໍ່ເນາະ ສຳລັບທາງຄອບຄົວນີ້ເນາະພີ່ນ້ອງເນາະ. ແລ້ວກະທາງທີມງານເນາະ ກໍໄດ້ພູດຄຸຍນຳກັນແລ້ວ ອັນໄລຍະໜຶ່ງພີ່ນ້ອງເອີຍ ພູດຄຸຍນຳກັນແລ້ວຫຼັງໄມ. ວັນນີ້ກໍຊິມາຖາມທາງພີ່ນ້ອງທາງ FC ເຮົາເນາະ ບ້ານຂອງທາງນ້ອງໃຈດີນີ້ ທີ່ເຮົາຈະເປີດສົມທົບນີ້ ຫົກເສົາ ຫຼືວ່າເກົ້າເນາະ. ອັນນີ້ຢາກຖາມພີ່ຖາມນ້ອງເນາະ ຢູ່ໃນພາວະເສດຖະກິດແບບນີ້ພີ່ນ້ອງເນາະ. ເປັນຫຍັງຈັ່ງວ່າຊັ້ນພີ່ນ້ອງ ຖ້າວ່າເຮັດໃຫຍ່ຫຼາຍນີ້ ບໍ່ຊຽງຢ້ານມັນບໍ່ແລ້ວເນາະພີ່ນ້ອງເນາະ. ແລ້ວຢູ່ ແຕ່ວ່າເຮົາຈະລົດລົງແບບອີກຮູບແບບໜຶ່ງເນາະ. ຫຼັງນີ້ໃຫຍ່ຢູ່ ແຕ່ວ່າຈະໄດ້ເປັນຝາກະຈາດ ຫຼືວ່າຈະເປັນສັງກະສີທຳມະດາ ຫຼືວ່າໜ້າຕ່າງແບບທຳມະດາເນາະ ຈະບໍ່ເນັ້ນໄມ້ຝາເຊລາ ອາລູຊິງເນາະ. ເພາະວ່າຊ່ວງນີ້ນີ້ບໍ່ຊຽງບໍ່ໝັ້ນໃຈພີ່ນ້ອງເນາະ ເພາະວ່າຊ່ວງນີ້ໂລກນີ້ເສດຖະກິດຄືເຮົາຮູ້ກັນຫັ້ນແຫຼະພີ່ນ້ອງເນາະ. ແຕ່ລະຄູ່ແຕ່ລະຄົນກະກຳເນາະ ເກັບກອບກຳເພື່ອຢ້ານຫັ້ນແຫຼະພີ່ນ້ອງເນາະ. ໜຶ່ງມານ້ຳມັນກະແພງຊ່ວງນີ້ພີ່ນ້ອງ ການຢູ່ການກິນຄ່າຄອງຊີບສູງ ຊື້ມື້ນີ້ 25,000 ມື້ໜ້າ 26 27 ເພີ່ມຂຶ້ນໄປເລື້ອຍໆ ພີ່ນ້ອງ ບໍ່ມີຄຳວ່າລົດ ມີແຕ່ໄຫຼຂຶ້ນເລີຍເນາະ ບໍ່ມີໄຫຼລົງພີ່ນ້ອງເອີຍ. ກໍເລີຍວ່ານີ້ແຫຼະພີ່ນ້ອງເນາະ. ແຕ່ວ່າຕາມຫຼັກຂອງທາງບໍ່ຊຽງນີ້ວ່າຢາກເອົາປະມານຫົກເສົາຊະເນາະ. ຄວາມກວ້າງຄວາມຍາວນີ້ ເອົາສ່ຳເຮືອນທາງອາເຈືອງກໍໄດ້ເນາະ ພີ່ນ້ອງເນາະ ທາງນ້ອງຮັງ ສ່ຳນັ້ນພໍດີງາມ ພໍດີກະທັດຮັດ ຕາມງົບຕາມທີ່ຜູ້ໃຫຍ່ເພິ່ນເຫັນນະ ເພິ່ນຊົດຊ່ອຍເນາະ ພີ່ນ້ອງເນາະ. ເອົາ ອັນໃດພີ່ນ້ອງກໍຢາກຖາມພີ່ຖາມນ້ອງນຳກັນ ຄລິບນີ້ກໍ ອັນໃດກໍຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນເດີພີ່ນ້ອງເດີເນາະ. ເຂດຂອງທາງນ້ອງໃຈດີເນາະ ພີ່ນ້ອງເນາະ. ຖ້າບໍ່ມີພີ່ນ້ອງ ຖ້າບໍ່ມີທາງຜູ້ໃຫຍ່ໃຫ້ຄວາມສົນໃຈ ແລ້ວກໍໃຫ້ຕັດສິນໃຈນີ້ ທາງບ່າວຊຽງ ແລ້ວກໍທາງທີມງານເນາະ ກໍບໍ່ສາມາດຕັດສິນໃຈໄດ້ເນາະ. ອັນນີ້ກໍຝາກພີ່ຝາກນ້ອງ ຝາກ FC ແລ້ວກໍທາງຜູ້ໃຫຍ່ໃຫ້ຄວາມສຳຄັນ ແລ້ວກໍຕັດສິນໃຈເບິ່ງເນາະ ພີ່ນ້ອງເນາະ. ເຂດຂອງທາງນ້ອງໃຈດີ ວ່າຊິເອົາຈັກເສົາ ວ່າຊິເອົາຈັກຕົ້ນເນາະ ພີ່ນ້ອງເນາະ. ເອົາລະພີ່ນ້ອງເອີຍ ດຽວເບິ່ງນຳກັນເນາະ ສຳລັບທາງໃສນ້ອງໃຈດີເນາະ ມາແລ້ວບໍ່? ອໍ ເນາະ ໂຫດແລ້ວນີ້ພີ່ນ້ອງ. ຄັນຊິເວົ້າກໍເປັນອາຊີບຕິດມື ແລ້ວກໍເຄີຍເຮັດ. ໂອ້ ໂຫດແທ້ເນາະ ຄົນກຸ້ມ ກໍວາງລູກໄດ້ລາວກໍເນາະ. ລູກໄປຢູ່ນຳໃຜເຊີຍ? ໄປຢູ່ນຳແມ່ເຖົ້າແຫຼະ. ແຕ່ເພິ່ນວ່າລາວຢູ່ບໍ່ໄດ້. ໃຄຢູ່ຊະເນາະ. ແຕ່ເພິ່ນຢູ່ກັບແມ່. ມັນວາງກໍບໍ່ໄດ້ລູກເຈົ້າເນາະ. ໂດຍ ຄັກແນ່ນີ້ດອ. ເອົາ ອັນນີ້ເປັນດິນຂອງທາງພໍ່ເຖົ້າອັນນີ້ເນາະ. ໂດຍ ດິນຂອງທາງພໍ່ເຈົ້າເນາະ. ໂດຍ ຄັນຊິເວົ້າກະ ອັນນ່າ ຕໍ່ມາຈາກເຮືອນນ້ອງຫຼອກແຄຫັ້ນບໍ່ເອີຍ? ໂດຍ ແລ້ວບັດນີ້ດຶງຄວາມມາພີ້ເນາະ. ໂດຍ ລາວເອົາໄວ້ໃຫ້ລູກລາວພີ່ນ້ອງ ລູກຫຼານ ເອົາໄວ້ປຸກເຮືອນຊານເນາະ. ໂດຍ ດິນພໍ່ແຫຼະ ດິນຕົວເອງກໍບໍ່ມີແຫຼະ. ດິນພໍ່ແວ່ງໄວ້ໃຫ້ລູກປຸກ ໂດຍ ເຮືອນຊານ ແບບຄ້າຂາຍບໍ່ມີ ໄປບໍ່ໄດ້ ແບບວ່າຕັ້ງເຮືອນພໍ່ແບ່ງໃຫ້ ຄືແມ່ນຈິງໆກໍຄືກັນແຫຼະ. ດິນກໍບໍ່ມີຄືກັນ. ດິນພໍ່ ປູກມັນກໍໜ້ອຍດຽວ ກໍດິນຄົນລາວແຕ່ສະແດງ. ທາງແຕ່ຫ້ວຍນີ້ກໍ ຊອດບ່ອນເດີນເຂົາ ເທົ່ານັ້ນກໍ ບ່ອນເດີນຫັ້ນກໍ ຜູ້ໜຶ່ງລະແສນຫ້າຄົນເຮັດ ກໍໝົດ ໝົດເບີກແລ້ວ ເທື່ອຜູ້ໜຶ່ງ 50 ກໍບໍ່ມີ. ມັນຕົ້ນກໍບໍ່ງາມ ບັດເຮັດໄອ້ 3 ເຮັກຕາ 4 ເຮັກຕາ ທາງເອົາບໍ່ໄດ້ ເຂົາບຸກເບີກ ທາງມືນີ້ແຫຼະ ບໍ່ຄ່ອຍງາມນີ້ຕິ. ໂດຍ ອັນວ່າ ຖ້າ ອັນນີ້ກ່ອນເນາະ ຖ້າວ່າມື້ໃດມື້ໜຶ່ງ ເຮືອນນ້ອງໃຈດີປຸກນີ້ ຊິປຸກຢູ່ໝ່ອງໂຊນໃດນີ້ເອີຍ? ໝ່ອງຕາໜ້າຫັ້ນບໍ່? ໂດຍ ເຮົາປັບຈັກໜ່ອຍເນາະ. ໂດຍ ປັບລົງຈັກໜ່ອຍ. ໂອ້ ນີ້ເສຍໃຫ້ມັນແປນເນາະ. ເບິ່ງແລ້ວແຖວກ້ວຍແຖວນີ້ ເພາະມັນແປນມັນກໍສະອາດສະອ້ານເນາະ. ໂດຍ ມັນບໍ່ຮົກບໍ່ເຮື້ອ. ແລ້ວໝົດ ຮຽບຮ້ອຍເນາະ ເຮືອນເນາະ. ໂດຍ ເປັນຈັ່ງໃດ ນອນຝັນດີຢູ່ບໍ່ ຕັ້ງແຕ່ເຮັດໃໝ່ມານີ້? ໂດຍ ຝັນເຮັດຫຍັງລະເອີຍ? ຝັນຢາກໄດ້ເຮືອນນັ້ນແຫຼະ. ຝັນຢາກໄດ້ເຮືອນ? ໂດຍ ໂອ້ ນອນຝັນບໍ່? ໂດຍ ເນາະ ເອົາ ນັ້ນແຫຼະພີ່ນ້ອງເອີຍ ຫາໄມ້ກວາດມາກວາດເອົາ ມັນຈັ່ງສະອາດສະອ້ານ. ບໍ່ເຄີຍສະໜຸກ ບໍ່ເຄີຍໄປເຮັດປູກປູກຫຍັງ ຢູ່ນຳພໍ່ນຳແມ່. ຄັນເອົາຜົວກະໄດ້ຕົວເອງ ບັດເອົາຜົວແລ້ວກະຢູ່ກັບຜົວກະບໍ່ມີ. ແບບນີ້ ໂດຍ ອັນວ່າຫຼັກໆເລີຍນັ້ນ ອາຊີບເຈົ້ານັ້ນ ມັນ ກ້ວຍ. ໂດຍ ບໍ່ໄດ້ມີບໍ່ເອີຍຕອນນີ້ນະ? ຕອນນີ້ບໍ່ມີ ເອົາຜົວ ບໍ່ໄດ້ມີຫຍັງສັກຢ່າງເລີຍບໍ່? ໂດຍ ມີແຕ່ມັນຕົ້ນໜ້ອຍດຽວນະ. ຄັນຢູ່ກັບພໍ່ແມ່ກະປູກກ້ວຍປູກຫຍັງ ຍັງຢູ່ໃນນາກະ ບໍ່ ແບບຄືຂອງຄອບຄົວເຈົ້າເອງເລີຍນີ້ບໍ່ໄດ້ມີເນາະ? ໂດຍ ມີແຕ່ມັນຕົ້ນ ຍັງບໍ່ທັນປູກ ຫາກໍຢູ່ນີ້. ເປັນສວນກ້ວຍ ເປັນສວນມັນນີ້ບໍ່ມີເນາະ? ໂດຍ ມັນກະໜ້ອຍດຽວ. ບໍ່ມີດິນເຮັດ. ໂອ້ ອັນນີ້ຕ້ອງ ສ້າງພື້ນຖານໄວ້ໄດ໋ເນາະ. ໂດຍ. ມີທີ່ດິນທີ່ທາງ. ເອົາລູກນັ້ນ ລູກກະໄປໂຮງຮຽນຈະດີ ບັດຜົວໄປຮັບຈ້າງ ເຂົາກະ ລູກກະບໍ່ມີໃຜເອົາ. ແມ່ເຖົ້າກະວຽກເຂົາ ບໍ່ແມ່ນລູກໃຜເຂົາ ລູກສາວເຮືອນໃຜເຮືອນມັນ. ເນາະ ເອົ້າ ນ້ອງໃຈດີ ອັນນີ້ພີ່ນ້ອງວ່າໄປຮ້ານຄ້າບໍ່ ໄປຊື້ຢາສີຟັນບໍ່? ໂດຍ. ໄປຊື້ຢາສີຟັນກໍເລີຍເອົາເງິນໃຫ້ນ້ອງເພິ່ນຝາກຊື້ນ້ຳມາແດ່ພີ່ນ້ອງ ຫິວນ້ຳແຮງ ຄໍໜຽວເບິດເລີຍ. ກິນເຂົ້າກັບບ່າວບຸນຢູ່ເຮືອນຫັ້ນໂລດ ຟ້າວມາຍາມມັນຄ່ຳ ກໍໄດ້ກິນນ້ຳໜ້ອຍດຽວໜຶ່ງ. ໃສອັນວ່າໝູຢູ່ໃສ ອັນວ່າລຸງເຮີມຊື້ມາໃຫ້ລ້ຽງຢູ່ໃສ? ຊື້ມາ ໃຫ້ມາ ເຂົາມາຮັບນີ້ແຫຼະ. ຮະ? ໃຫ້ຈຸດໜ່ວຍຮັບນີ້ແຫຼະ. ຊື້ມາແບບມາລ້ຽງບໍ່ ຫຼືວ່າຊື້ມາເຮັດຮີດ? ລ້ຽງຮີດ ມາຢູ່ນີ້ ລອງມາຢູ່ນີ້. ອໍ ເຮັດ ອັນວ່າເອົາຊື້ໝູມາໃຫ້ນັ້ນ ເຮັດຮີດເຈົ້າບໍ່ອັນນີ້ນະ? ໂດຍ. ຮີດມາຢູ່ນີ້. ຮີດໃຫ້ເຈົ້າອັນມາຢູ່ພີ້ເນາະ. ໂດຍ. ກໍເລີຍເສຍໝູໂຕໜຶ່ງ. ໂດຍ. ທາງລຸງນະຊື້ໃຫ້ເນາະ. ໂດຍ. ປາດໂທ້ ພີ່ນ້ອງ ໂຕເທົ່າໃດອັນນັ້ນນະເອີຍ? ຄັນລຸງເຮີມບໍ່ໄດ້ຊື້ໃຫ້ກະນັດເຂົາຈົນເດືອນໜຶ່ງສອງເດືອນແຫຼະ ນັດເຂົາ. ບໍ່ມີ. ນຶກວ່າຊື້ມາລ້ຽງຊີ້ດອກ. ບໍ່ແມ່ນເນາະ. ໂດຍ. ເດືອນພຸດໄປໜ້ອຍໄດ້ປູກກ້ວຍປູກຫຍັງ ປູກມັນ ອາໄສແຕ່ແຮງນີ້ແຫຼະ. ອັນຄາດບໍ່ມີບໍ່ເອີຍ? ຄາດກວດບໍ່ມີບໍ່? ຄາດກວດ ຄາດກວດຂີ້ເຫຍື້ອບໍ່ມີບໍ່? ເອົາແຕ່ເອົາໜໍ່. ເອົາແຕ່ສຽມມັນເດ້ເນາະ. ເອົາ ລາວກັບພີ່ນ້ອງເນາະ ຄົນກຸ້ມໄປ ແປນສະອາດສະອ້ານ. ເອົາ ດຽວລໍທາງນ້ອງ ແຕ່ເຊົ້ານີ້ກໍໄປຕັດໄມ້ ໃຈດີມາກ່ອນ ມາຕໍ່ກັບນ້ອງເພິ່ນພີ່ນ້ອງເນາະ. ເອົາ ມາແລ້ວເນາະ. ໂທ້ ໃຊ້ຢາສີຟັນ ໃຊ້ວ່າໄປຊື້ຢາສີຟັນ. ເຢ້ຍ ຂ້ອຍລືມ. ຫັ້ນ ເອົ້າ ໄປຊື້ຢາສີຟັນແລ້ວລືມລະແມ່ນບໍ່? ເງິນນີ້ ມັນ 20,000. ບໍ່ໄດ້ຊື້ຢາສີຟັນ. ຕາຍ ແຄ່ ຊື້ແຄ່ນະ ບໍ່ຊື້ ວ່າເຈົ້າກໍໄປ ກໍໄປ ບໍ່ໄປແລ້ວນະ ວ່າຊິຂ້າງເຮົາ ລືມ. ເອີຍເນາະ ເອົານີ້ໄມ້ກ່ອນ. ໂອ້ຍເນາະ ໄດ້ບໍ່? ເອົາ ລຽກໃຫ້ເຈົ້າພອຍ. ກິນນ້ຳກ່ອນພີ່ນ້ອງເອີຍ ໂອ້ ຮ້ອນແຮງ. ໂອ້ ສະບາຍດີ. ໂດຍ ເອົາລະ ໂອ້ຍ ແຕວສອງເອີຍ ເມື່ອຍແລ້ວເວົ້າຢາກິນນີ້ພີ່ນ້ອງເອີຍ. ເມື່ອຍ ບໍ່ໄປ. ເອົາ ກິນນ້ຳເຢັນ ເຢັນໆ. ນ້ຳແມ່ບໍ່ ນ້ຳເປ້ ເນາະ ຊິໄດ້ຊິຈູດນີ້. ແມ່ເຈົ້າເລີຍເຮັດນະ ເຮັດໄດ້ບໍ່ເຈົ້າ? ໄດ້. ຄຸນຢູ່ ມັນວ່າເຮັດໄດ້ ລັອກ. ທາງຊິລະ ທາງນີ້. ເອົາ ເຮັດຫຍັງ? ເຈົ້າວ່າເຈົ້າເຄີຍທາງບໍ່ແມ່ນບໍ່? ເອົາ ເຄີຍ. ເຮັດໄວ້ແລ້ວແຕ່ເຈົ້າ ແລ້ວຈະຢາກໃຫ້ມັນແປນກະທາງ ບໍ່ຢາກໃຫ້ມັນຮົກກະປ່ອຍໄວ້. ອ້າວ ທາງເນາະ. ພຸ້ນຢູ່ໝ່ອງກ້ວຍພຸ້ນ ມັນຍັງອັນນີ້ ມັນແປນ. ໂອ້ ຂີ້ໝາກໍຫຼາຍເນາະ ວິຕາມິນນະ ວິຕາມິນແນ່ຂີ້ໝາ. ໃຊ່. ເອົາໃນມືເຈົ້າຫັ້ນ ເຫັນບໍ່? ໃຊ່ ນັ້ນນະ. ຂີ້ໝາແຫ້ງ ຢ່າຫຼອກ ມັນແຫ້ງແລ້ວ ໂລດ. ແຖວສອງເອີຍ ພີ່ນ້ອງເອີຍ ເຈົ້າແດະນີ້. ໂອ້ ເນາະ. ເປັນຄັ້ງແລກເດ້ທີ່ເຫັນທາງນ້ອງເພິ່ນເສຍຫຍ້ານີ້ ເພາະວ່າສ່ວນຫຼາຍນີ້ໄປເສຍຫຍ້າມັນຊັ້ນບໍ່? ໂດຍ. ເປັນຈັ່ງໃດນະ ຄືລົດຄືເມືອລະ? ບໍ່ແມ່ນ ນັ້ນເຂົາປອດມັນ ເພິ່ນບໍ່ໄດ້ຫຼຸດລະບໍ່? ຫຼຸດ. ຍັງບໍ່ທັນເຮັດບໍ່ ມື້ອື່ນບໍ່ເນາະ? ພວກເຮືອນກໍປັບໜ້າດິນໜ້າທາງ ພີ່ນ້ອງເອີຍ. ຢ້ານລາວຊິຂຶ້ນເທິງ. ຮະ? ໂອ້ ຢ້ານ. ມື້ອື່ນບໍ່ເຮັດນະ? ຂ້ອຍບໍ່ຮູ້ ຢ້ານລາວເຮັດມື້ນີ້ແຫຼະ. ໂອ້ ຫວງໄຂ່ຄຸເຫຍື່ອຍໆ ເອົາ. ຂີ້ໝາກໍບໍ່ຢ້ານເນາະ ເຈົ້າກໍເນາະ. ອ້າວ ກະລ້າງເນາະ. ໂອ້ ຂີ້ໝາເດ້ ຫຼາຍແຕ່ ຂ້ອຍບໍ່ເຫັນ ບາຍຄຸເຫຍື່ອຍນີ້. ແມ່ນຂີ້ໝານີ້ ບັກຊີລີເຂົາກິນ. ໂອ້ ໂຫດດີ. ໂອ້ ຍັງ ໃຜເຮັດທາງບໍ່ນັ້ນນະ? ເຮັດແມ່ ຂີ້ໝານະ ຢ້ານບໍ່? ເອົ້າ. ອໍ ແນ່ນອນນີ້ດອກ ບາງຄົນນີ້ແລ່ນໜີໂລດເດ້ນີ້ ຄົນເຮົານີ້ເນາະ. ໂອ້ ແນ່ນອນເດ້ພີ່ນ້ອງ. ເອົ້າ ເຮັດແບບນີ້ອີກ ຂອງຂີ້ໝາ ໂອ້ ເມື່ອຍເດ້. ໂອ້ຍ ໝູກກໍບໍ່ປິດຊ້ຳ. ມັນແມ່ນອີ່ຫຍັງ? ໝິ່ນບໍ່? ບໍ່ ບໍ່ໝິ່ນບໍ່? ໂອ້ ແຫຼະເນາະ ມາແຕ່ໂຄກກໍບໍ່ໝິ່ນ ແມ່ນເບິດເລີຍນີ້ພີ່ນ້ອງ ແຖວນີ້ ໝ່ອງຫ້ອງນ້ຳໝາໂລດນະ ຄັນຊິເວົ້າກໍແຖວນີ້ ໂອ້. ມາ ດຽວວາງກ່ອນກໍໄດ້ລະ ໄປນັ່ງຜາກະຈາດພຸ້ນໄປ ມັນອັນນີ້ ດຽວບໍ່ຊຽງຊິຖາມກ່ອນຈັກໜ້ອຍ. ໂດຍ ດຽວຈັ່ງຄ່ອຍເຮັດກໍໄດ້ ພໍແລ້ວນີ້ ມັນເປື້ອນໂພດ ມີແຕ່ຂີ້ໝາແຫ້ງເຕັມຢູ່. ໄປ ມານັ່ງຢູ່ຜາກະຈາດພີ້ກ່ອນພີ່ນ້ອງ ມັນຍັງບໍ່ໄດ້ຍິນອັນນີ້. ນີ້ກະຈູດຂີ້ເຫຍື້ອອັນນີ້ເນາະ. ໂອ້ ຜາກະຈາດເດື່ອບໍ່ນີ້? ມີຢູ່ສອງແຜ່ນ. ເອົາໄວ້ເຮັດຫ້ອງຄົວເນາະ. ເອົາ ນັ່ງຢູ່ນີ້ກ່ອນກໍໄດ້ຊະ. ເອົາຫຼ້າມາ ບໍ່ ນັ່ງນີ້ກ່ອນກໍໄດ້. ຂໍນັບແອມກໍຂຶ້ນໜ້ອຍໆລາວ. ໃຜຂໍ? ພໍ່ຂອງບັກໄກ່ ອັນນ້ອງເຈົ້າຫັ້ນບໍ່? ໂດຍ. ອໍ ອ້າຍ ອ້າຍເດ້ເນາະ. ໂດຍ. ຜູ້ທີ່ລາວເຮັດຊ່ອຍມື້ນັ້ນບໍ່? ໂດຍ. າຊິເອົາໄປເຮັດຫຍັງອັນນັ້ນນະ? ເຮັດເຮືອນລາວນ້ອຍໆ ຖຽງນ້ອຍ ໆ. ເອົາ ເຮືອນລາວບໍ່ມີຝາບໍ່? ຝາກໍບໍ່ມີ ລາວມີແຕ່ໂຄມ. ຄັນຍາມຝົນກໍຮົ່ວໝົດນີ້ກໍ ໂອ້ ຫຼັງນ້ອຍໆອີກ. ເຮືອນນັ້ນເອົາໄວ້ເຂົາ. ຕາຍຊະເນາະພີ່ນ້ອງເອີຍ. ເອົາ ນັ່ງນີ້ລະ ເອົາໄປເຊີງນັ່ງກັນ. ເພາະວ່າລາວນີ້ລາວກໍຊ່ອຍເນາະ ຊຸມເຈົ້າເຕັມທີ່ເດ້ ນີ້ກໍເຮັດເຮືອນຕໍ່ເຕີມໝົດນະ. ອໍ ສອງມື້ລະຊ່ອຍ. ຊັ້ນກໍອັນນີ້ເຮີ້ຍ ເຈົ້າບໍ່ໄດ້ໃຊ້ແລ້ວບໍ່ຊະ? ໂດຍ. ສຳລັບເຈົ້ານະບໍ່ໄດ້ໃຊ້ແລ້ວບໍ່ລູກ ອັນນີ້ຝາສອງແຜ່ນນີ້ນະ? ໂດຍ. ບໍ່ໄດ້ໃຊ້ແລ້ວບໍ່? ບໍ່ໄດ້ມີໝ່ອງໃຊ້ແລ້ວບໍ່? ໂດຍ. ອັນນັ້ນໃຫ້ຮ້ອນໆ ບໍ່ໄດ້ອັດອີກ. ເອົາໄວ້ໃຫ້. ໂດຍ ບັດນີ້ອັນນ່າ ຄັນວ່າເຈົ້າບໍ່ໄດ້ໃຊ້ແລ້ວກະ ເຈົ້າຖາມທາງອັນ ໂດຍ ບ່າວລາວກໍໄດ້ເດີ. ໂດຍ. ຖາມອາຈານລາວກໍໄດ້ວ່າ ອັນ ທາງລາງເທື່ອເພິ່ນມີເຄສອື່ນເອົາໄປ ໂດຍ ຊ່ອຍບໍ່ ຫຼືວ່າບໍ່ໄດ້ຊ່ອຍ ກໍຖາມລາວວ່າ ໂດຍ ຖ້າວ່າລາວວ່າເອົາ ແລ້ວແຕ່ເຈົ້າຊິເອົາໃຫ້ ເຈົ້າກໍເອົາໃຫ້ລາວເລີຍ. ໂດຍ. ມັນຂຶ້ນຢູ່ກັບ ແຕ່ວ່າຕ້ອງຖາມລາວກ່ອນເດີ. ໂດຍ. ຖາມມາກ່ອນເນາະ. ເອົາໄວ້ຊິ ຈັກໜ່ອຍມັນແມ່ນດອກ. ໂດຍ. ໝູໝາຍັງມາຂີ້ໃສ່ແລ້ວມັນເປື້ອນເນາະ ຍາກເນາະ. ເອົາ ອັນງົບສົມທົບນີ້ ຕອນທີ່ເຈົ້າຈຳໄດ້ນີ້ ນຳໃຜນີ້ມີຫຍັງແດ່ລະ? ຂ້ອຍນີ້ ງົບສົມທົບສ້າງເຮືອນ ບ່າວຍາວໄດ້ລ້ານໜຶ່ງ ແລະ ອັນນັ້ນອີກ ນຳໃຜ? ອາຈານລາວໄດ້ 2 ລ້ານ ແລະ ນຳບ່າວ ນຳບ່າວຍາວນັ້ນ 1 ລ້ານບໍ່? ໂດຍ. 1 ລ້ານກີບແມ່ນບໍ່? ແລ້ວກະນຳໃຜອີກ? ອາຈານລາວ. ນຳອາຈານລາວນີ້ເທົ່າໃດ? 2 ລ້ານ. 2 ລ້ານ. 2 ລ້ານເທົ່າໃດ? ແມ່ນບໍ່? 150,000. 3 ລ້ານເນາະ ນຳເຮົານີ້ 1 ລ້ານ ໄດ້ 4 ລ້ານ. ລ້ານປາຍ ລ້ານນ້ອຍໆ ເພາະວ່າ 2,000 ບາດເດ້. ໂດຍ. ແລ້ວກະຍັງບໍ່ໄດ້ມີໃຜອີກບໍ່? ບໍ່ມີໃຜອີກ. ເອົາ ຄືວ່ານຳລຸງນະ ຄືວ່າມີ ບໍ່ມີ? ໂອ້ ນຳລຸງນະຊື້ໝູ. ອໍ ຊື້ໝູແລ້ວ. ໂດຍ. ເບິດແລ້ວເນາະ. ກະເອື້ອຍບໍ່ຮູ້ຄືກັນ. ສ້າງເຮືອນນະບໍ່ໄດ້ມີແລ້ວບໍ່? ເບິດເທົ່ານີ້ບໍ່ລູກ? ບໍ່ໄດ້ມີບໍ່? ໂດຍ. ຍັງອີກໄກຊະພີ່ນ້ອງເອີຍ ຍັງບໍ່ທັນໄດ້ເຫັນຂີ້ຝຸ່ນຂີ້ງອຍເລີຍ. ມັນຊິອັນນັ້ນຢູ່ບໍ່ຊະນີ້ພີ່ນ້ອງເອີຍ? ນີ້ນະ ບໍ່ຊຽງຈຶ່ງຖາມພີ່ຖາມນ້ອງວ່າ ມັນເປັນຕາລອດຢູ່ບໍ່ພີ່ນ້ອງເອີຍ? ແມ່ນບໍ່ຊຽງອັນນັ້ນໄດ໋ພີ່ນ້ອງເອີຍ. ອັນນີ້ຖ້າວ່າພີ່ນ້ອງບໍ່ຜັກດັນນີ້ກະ ຄືເວົ້າແລ້ວບໍ່ໄດ້ພີ່ນ້ອງເອີຍ. ຖ້າພີ່ນ້ອງຜັກດັນ ໃຫ້ພີ່ນ້ອງ FC ຊ່ອຍກໍແມ່ນໄດ້ ເພາະວ່າມັນຍັງ ເບິ່ງແລ້ວນີ້ຍັງຫຼາຍ ຍັງຫ່າງໄກຫຼາຍນະ. ເຮືອນມີແຕ່ເຮັດຈັ່ງໃດພີ່ນ້ອງເອີຍ? ເຮົາໄດ້ເວົ້າໄດ້ເນາະ ມີແຕ່ວ່າຝາກພີ່ຝາກນ້ອງ FC ນີ້ແຫຼະ ຊິໄດ້ໄວຫຼືໄວຊ້າກະບໍ່ວ່າກັນເນາະ. ເພາະວ່າທາງເຮົາກະນີ້ແຫຼະພີ່ນ້ອງ ເບິ່ງແຍງ ມີແຕ່ວ່າບໍ່ຊຽງນີ້ຊິຖາມທີມງານອີກເທື່ອໜຶ່ງ ຊິຮັບຜິດຊອບເອົາເປັນຄຽງຕີນເນາະ ຕີນເສົາກໍໄດ້ພີ່ນ້ອງ ຕີນເສົາຈຳນວນຫົກບໍ່ ຫຼືວ່າເກົ້າເນາະ ຢູ່ໃນຈຳນວນນີ້. ຖ້າວ່ານັ້ນລະ ເຮົາຊິຊື້ ເຮົາຊິມາສັ່ງ ແລ້ວມາລຽງໄວ້ນີ້ກ່ອນ ເຮັດນຳກັນນັ້ນແຫຼະເນາະ. ແຕ່ວ່າມັນ ອະນາຄົດຖ້າວ່າມັນບໍ່ແລ້ວເຮືອນຊານກະ ທາງນ້ອງໃຈດີກະບັດໃຫຍ່ມາເອົາຜົວມາຢູ່ນີ້ເນາະ ຫາເຮັດເຮືອນເນາະ ຕໍ່ເຕີມເອົາເດີ. ເອົ້າ ມັນຕ້ອງແນວນັ້ນໄດ໋ລູກເນາະ. ມື້ນີ້ນ້າບ່າວວ່າເອົາຄຽງຕີນມາໃຫ້ ແລ້ວກະເປັນເສົາຫຍັງ ເຈົ້າກະຫາມາເພີ່ມເນາະ ບັດນີ້. ຂ້ອຍກໍບໍ່ຮູ້ ຂ້ອຍຍັງນ້ອຍ. ບັດໃຫຍ່ພຸ້ນແລ້ວເນາະ. ບັດໃຫຍ່ມັນ ບັດໃຫຍ່ພຸ້ນແລ້ວເນາະ ບໍ່ມີເຮືອນຢູ່ນີ້ ມັນຢູ່ບໍ່ໄດ້ໄດ໋ ໄປຢູ່ນຳປູ່ນຳຍ່າເພິ່ນຮ້າຍໄດ໋ ບໍ່ຄືຢູ່ເຮືອນເຮົາໄດ໋. ແບບວ່າໄດ້ກໍເຮືອນອ້າຍນ້ອງ ແບບວ່າບໍ່ມີເງິນເຂົ້າກໍບໍ່ມີ. ຕັ້ງແຕ່ນ້ອຍກໍຢູ່ນຳກັນກັບພໍ່ແມ່ກັບອ້າຍນ້ອງ ບັດເອົາລູກເອົາຜົວແລ້ວກໍເຮືອນໃຜເຮືອນມັນແຫຼະ. ແມ່ນ. ຢູ່ກັນບໍ່ໄດ້ ຢູ່ນຳກັນບໍ່ໄດ້ແຫຼະ. ເອົາຊະເນາະ ມີແຕ່ວ່າງົບນີ້ທີ່ມອງເຫັນໃນຕອນນີ້ນີ້ມີຢູ່ 4 ລ້ານກີບເນາະ 4 ລ້ານນ້ອຍໆ ພີ່ນ້ອງເອີຍ. ທາງບ້ານນ້ອງໃຈດີ ໂອ້ ຍັງຫຼາຍຢູ່ເນາະ ຍັງຫຼາຍ ບອກເລີຍວ່າຍັງຫຼາຍ. ຖ້າມາຈັກກ້ອນໜຶ່ງແດ່ກໍຊິອັນນີ້ຢູ່. ໜຶ່ງມາໄມ້ກໍແພງ ຊ່ວງນີ້ນະ ໄມ້ຫຼັກໆເລີຍກໍຄືເວົ້າກັນນັ້ນລະ. ແຕ່ວ່າເຮັດແບບກະທັດລັດນີ້ກໍໄດ້ ເຮັດແບບກະທັດລັດກ່ອນ ພໍໄດ້ຢູ່ກ່ອນ ບັດຕໍ່ໄປແລ້ວຈັ່ງຫາເອົາແນວໂຕດີໆມາໃສ່ຫັ້ນນະ ຫາ. ແຕ່ວ່າເວົ້າເລື່ອງເຮືອນເລື່ອງຊານນີ້ມັນເວົ້າຍາກແດ່ຈັກໜ້ອຍເນາະ. ໂດຍ. ມາຢັນກອງໄມ້ໄອ້ໜຶ່ງ. ເນາະ. ເອົາໄປ ເອົາໄປເບິ່ງລູກໂລດເອື້ອຍ. ໄຫ້ແລ້ວພີ່ນ້ອງ ກິນເກືອຢູ່. ໄປ ຕາມນັ້ນເດີຊະເດີ. ພຸ້ນລະ ມີແຕ່ວ່າເປັນກຳລັງໃຈໃຫ້ເນາະ. ຊິໄດ້ຊ້າຫຼືເລັວກະຂຶ້ນຢູ່ກັບເຈົ້າ ແລ້ວກໍຂຶ້ນກັບບຸນວາສະໜາທາງຄອບຄົວຊຸມເຈົ້ານຳເນາະ. ວ່າຜູ້ໃຫຍ່ ຫຼືວ່າທາງ FC ໃຫ້ຄວາມສົນໃຈສ່ຳໃດ ວ່າແບບໃດ ເນື້ອທາງແບບໃດ ເນື້ອຫາແບບໃດເນາະ. ນັ້ນແຫຼະພີ່ນ້ອງ ເຮົາກໍມີໜ້າທີ່ຖ່າຍທຳລົງໄປ. ມີແຕ່ວ່າຫັ້ນແຫຼະ ດຽວບໍ່ຊຽງຊິຖາມທີມງານເບິ່ງ ຫັ້ນນະ ກໍຊິໄດ້ເອົາຕີນຂຽງຕີນເຮືອນມາເດີຫຼ້າເດີ. ແລ້ວກໍເບິ່ງນຳກັນ ຊິເອົາຫົກຫຼືວ່າເກົ້າ ອັນນີ້ກໍດຽວພີ່ນ້ອງ FC ເພິ່ນຕັດສິນໃຈເນາະ ເບິ່ງອີກເທື່ອໜຶ່ງ. ໄປຊະເນາະ ມີແຕ່ວ່າລາພີ່ລານ້ອງເນາະ ແນວມື້ອື່ນພຸ້ນແຫຼະ ຊິອັນນີ້ໄປໜ້ອຍ ບໍ່ໄດ້ຊື້ຫຍັງມາ ຍັງໄດ້ຫຍັງກິນເຂົ້າແລງ. ບໍ່ຮູ້ຄືກັນ. ຍັງບໍ່ທັນໄດ້ມີບໍ່? ຍັງບໍ່ທັນໄດ້ເບິ່ງຢູ່. ກິນຕອນເຊົ້ານະ ໄປຮຽນ ບໍ່ໄດ້ກິນເຂົ້າຕອນເຊົ້າແຫຼະ ກິນອີກ ກິນອັນນັ້ນ ກິນຫຍັງນະ? ແມ່ນຫຍັງລະບາດນີ້ ໃຫ້ກິນກໍລືມແຫຼະ. ຂ້ອຍກິນກັບນ້ອງລ້ຽງນະ ຫົວປາ ຫົວປາສອງໂຕ. ເອີຍເນາະ ເອົາ ລະວ່າກໍບໍ່ໄດ້ຊື້ຫຍັງມາຊ້ຳ. ບໍ່ເປັນຫຍັງ. ເອົານ້ຳແລ້ວກໍນອນເນາະ. ໂດຍ. ໄປຊະ ດຽວຈັ່ງວ່າກັນເດີຫຼ້າເດີ. ມາລາພີ່ລານ້ອງເລີຍກໍໄດ້. ສະບາຍດີ. ໂອ້ຍ ໄປແລ້ວພີ່ນ້ອງເອີຍ. ໄປຊະເນາະ ເຮົາພູດຄຸຍນຳກັນນີ້ປະມານນີ້ແຫຼະພີ່ນ້ອງ ເພາະວ່າເນາະ ຫຼາຍພີ່ນ້ອງເນາະ. ເອົາ ລະວ່າຂໍໄມແດ່. ເອົາລະ ດຽວມື້ອື່ນຊິມາໃໝ່ເດີ. ໂດຍ. ຖ້າມີຫຍັງເພີ່ມເຕີມຈັ່ງໃດ ດຽວມາແຈ້ງຮັບຮູ້ນຳກັນເນາະ. ໄປຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າລາພີ່ລານ້ອງກ່ອນເນາະ ພົບເຈີກັນໃນຄລິບໜ້າເນາະ. ກໍຖືວ່າ ໂອ້ ຍັງຫຼາຍພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ບໍ່ຊຽງກໍເລີຍຢາກຈະຖາມພີ່ຖາມນ້ອງກ່ອນ ກ່ອນຊິເຮັດຫຍັງກໍຢາກລົງມືທຳ ກໍຄືຖາມພີ່ຖາມນ້ອງ FC ນຳກັນເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງ ແລ້ວກໍທາງທີມງານເຮົາເນາະ ທີ່ມີຮ່ວມສັດທາ ຫຼືວ່າສ້າງປຸກສ້າງຫຍັງເຂດໃດກະຕາມແຕ່ເນາະ. ແຕ່ວ່າຢາກຖາມພີ່ນ້ອງ FC ເຮົານີ້ແຫຼະພີ່ນ້ອງ ຍຸກໃນຕອນນີ້ເນາະ ມັນເປັນໄປໄດ້ບໍ່ວ່າຊິປະມານນີ້ ເທົ່ານັ້ນເທົ່ານີ້ນະພີ່ນ້ອງເອີຍເນາະ. ເອົາ ແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີເນາະ ພີ່ນ້ອງເນາະ ສະບາຍດີ.